ຜົວນະເອົາລູກຢູ່ບ້ານ. ແມ່ນ. ເມຍນະມາເຮັດວຽກ. ຜົວຍ່າງບໍ່ໄດ້ ເຈັບຂາເຈັບແຂນ. ເອົ້າ ເປັນຫຍັງຫັ້ນນະ? ເຈັບ. ຜົວຢູ່ພີ້ຈັກປີແລ້ວ? ຍັງບໍ່ຮອດປີ ຫາກະເອົາເດືອນ 12 ນີ້. ຫາກະຜູກແຂນນີ້ບໍ່? ຫາກະເອົານີ້ບໍ່? ໂດຍ. ທີ່ຂ້ອຍເອົາຜົວແລ້ວໄດ້ລູກສອງຄົນ ນີ້ຂ້ອຍເປັນແມ່ຮ້າງ ກໍເລີຍເອົາຜົວຢູ່ນີ້ອີກ. ອໍ ແຕ່ກ່ອນນີ້ເຈົ້າເຄີຍມີຄອບຄົວແລ້ວ? ໂດຍ. ໄປເຮັດວຽກຢູ່ວຽງຈັນ. ອໍ ເຄີຍໄປເຮັດງານຢູ່ວຽງຈັນນຳແດ່. ໂດຍ. ຢູ່ 4 ເດືອນ. ຢູ່ວຽງຈັນຫັ້ນໃດ? ຂ້ອຍ ບາດນີ້ພີ່ນ້ອງເອີຍ ຈັກຊິຫຼົງທາງອອກ ຫຼືວ່າຈັກຊິຫຼົງທາງເຂົ້າ ບາດນີ້ພີ່ນ້ອງເນາະ. ມາຕົກຢູ່ທີ່ທາງບ້ານພູມໝາກມີ້ ຂຶ້ນກັບເມືອງນອງ ແຂວງສະຫວັນນະເຂດ. ຖືວ່າບໍ່ໄດ້ເດີນທາງກະມານີ້ກະນານແລ້ວເນາະພີ່ນ້ອງເນາະ. ເອົາ ມື້ນີ້ເດີນທາງມາກະນີ້ແຫຼະພີ່ນ້ອງເນາະ ເພາະວ່າມີຖົງຍັງຊີບ ຢາກເອົາມາແຈກຈ່າຍໃຫ້ທາງພໍ່ແມ່ພີ່ນ້ອງເຮົາທີ່ເພິ່ນກຳລັງເຮັດວຽກເຮັດງານເນາະ ປະຄັບປະຄອງໃນຄອບໃນຄົວພີ່ນ້ອງ ໃນຊ່ວງລະດູການ ເດືອນ 3 ເດືອນ 4 ເດືອນ 5 ຊ່ວງຖາງໄຮ່ ແດດຮ້ອນເອົ້າເນາະພີ່ນ້ອງເນາະ. ກໍມີຖົງຍັງຊີບນີ້ແຫຼະພີ່ນ້ອງເອີຍ ກໍຊິມາມອບໃຫ້ທາງພີ່ນ້ອງເຮົາເນາະ. ມີຢູ່ທາງຄອບຄົວໜຶ່ງພຸ້ນພີ່ນ້ອງເອີຍເນາະ ດຽວຈັກໜ່ອຍຊິເຂົ້າໄປທັກທາຍທາງເຂົາເຈົ້າ ກຳລັງນັ່ງພາກັນຊົນເຊົາ ຊົນແດດຢູ່ພີ່ນ້ອງເອີຍເນາະ. ມັນຮ້ອນແຮງພີ່ນ້ອງເອີຍ ປ້າເນາະ. ຄັນວ່າສະແງດນີ້ໄຄຢູ່ເດ້ພີ່ນ້ອງເອີຍເນາະ ອັນນີ້ມັນບໍ່ແມ່ນຕິພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ກັບພໍ່ນ້ອງເປວ. ເວລາກໍບ່າຍ 2 ໂມງປາຍເນາະ. ເດີນທາງຂຶ້ນມາພີ້ແຫຼະພີ່ນ້ອງເນາະ ບ້ານພູມໝາກມີ້ ກໍເລາະມາເລື້ອຍໆ ຕາມທີ່ເຮົາຂຶ້ນມາແຫຼະພີ່ນ້ອງເນາະ. ຫຼັງຈາກນັ້ນກໍຈັ່ງແຕ່ຫວນຕ່າວເລາະລົງ ແລ້ວກໍຊິເຂົ້າໄປຫາເບິ່ງອີກຄອບຄົວໜຶ່ງເນາະ ທີ່ທາງບ່າວຈັນວ່າເລີກລາກັນຫັ້ນແຫຼະພີ່ນ້ອງ ຢູ່ບ້ານພູມໝາກມີ້ແຫຼະ. ແຕ່ວ່າບ່າວຊຽງພົບເຈີທາງອ້າຍເພິ່ນຢູ່ບ້ານພູມໝາກມີ້ມື້ເຊົ້ານີ້ວ່າກັບມາຫາກັນແລ້ວວ່າຊັ້ນເນາະ. ຈັກແມ່ນຊື່ວ່າຊັ້ນແຫຼະພີ່ນ້ອງ ຈຳບໍ່ໄດ້ແຫຼະເນາະ. ເອົາ ດຽວຈັ່ງເຂົ້າໄປເບິ່ງພີ່ນ້ອງ ຖ້າໄດ້ຢູ່ກໍແມ່ນວ່າໄດ້ຕິດຕາມຮັບຊົມ ແລ້ວກໍຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ພໍດີມາຈອດຢູ່ນີ້ ຕາງສັນຍານໂທລະສັບກໍມີພີ່ນ້ອງເອີຍ ແລ້ວກໍຢາກພັກຜ່ອນລົດນຳແດ່ເນາະ. ຕັດຄລິບລົງໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເອົາ ດຽວຈັກໜ່ອຍຊິເຂົ້າໄປທັກທາຍທາງພຸ້ນພີ່ນ້ອງເນາະ. ພາກັນເຮັດບຸບບັ້ມບຸບບັ້ມເນາະ ວຽກງານ ປ້າ ຮ້ອນຊ້ຳເນາະ. ເອົາ ດຽວບ່າວຊຽງຂໍອະນຸຍາດຕັດຄລິບກ່ອນພີ່ນ້ອງ ຕັດຄລິບແລ້ວກໍຊິອັບໂຫຼດໄວ້ໃນນີ້ ແລ້ວກໍຈັ່ງຊິເຂົ້າໄປຢ້ຽມຢາມທາງພີ່ນ້ອງເພິ່ນກຳລັງພາກັນນັ່ງ ແລ້ວກໍພາກັນກຳລັງເຮັດຮົ້ວເຮັດຫອນຢູ່ເນາະພີ່ນ້ອງເນາະ. ເອົາ ໂອ້ ເນາະ ປົດແດ່ອັນນີ້ເນາະ. ເອົາ ເຂົ້າມາເບິ່ງກ່ອນ. ປາດໂທ້ ປົດແດ່ອັນນີ້ ຍັງຄືກວ້າງແທ້ນີ້ບໍ່? ໂອ້ຍ ຮ້ອນ ຮ້ອນ ຮ້ອນ. ຫຶ ສຽງຫຍັງຢູ່ນີ້? ອາຈໍບໍ່? ບໍ່ກັດບໍ່? ບໍ່. ໂອ້ຍ ອັນຕະລາຍເດ້ນີ້ ພວກອາຈໍນີ້. ໂດຍ ສະບາຍດີເອື້ອຍເດີ. ສະບາຍ ສະບາຍດີ. ເບິ່ງນີ້ຊົງຊິບໍ່ປານໃດແລ້ວເນາະ ຮ້ອນແດດເນາະ. ອັນນີ້ພາກັນມາເຮັດຫຍັງ? ອັນນີ້ຄືຫຼາຍຄົນແທ້ນີ້. ຂົນມັນ. ຂົນມັນ. ໂດຍ. ອໍ ມັນອັນຂອງຊຸມເຈົ້າເອງເລີຍນີ້ບໍ່? ບໍ່ ຂອງເອື້ອຍ. ຂອງເອື້ອຍ. ໂດຍ. ແບບເອົາແຮງກັນນີ້ບໍ່? ແມ່ນ. ເອົາແຮງກັນ ເອົາແຮງກັນເນາະ. ໂດຍ. ປ້າ ມາຫຍັງອັນນີ້ ໄດ້ຫຍັງກິນນີ້? ປານ້ອຍ ປາຫຍັງເລີຍ. ໂອ້ ກ້ອຍປາ. ໂອ້ ຍັງສົດໆເລີຍເນາະ ຍັງກິນຄາວຢູ່ເລີຍ. ເຂົ້າໄປນີ້ແມ່ນບ້ານພູມໝາກມີ້ເດ້ເນາະ. ແມ່ນ. ໄກເຕີບຢູ່ບໍ່ເອື້ອຍ? ບໍ່ ບໍ່ໄດ້ໄກ. ບໍ່ໄດ້ໄກບໍ່? ພີ່ນ້ອງເອີຍເນາະ. ໃສມັນຢູ່ໃສນະ ຄືບໍ່ເຫັນມີ? ຍັງໜ້ອຍດຽວ. ຮະ? ກາງນາແລ້ວ. ຢູ່ລຸ່ມພຸ້ນບໍ່? ແມ່ນ. ໂອ້ ອັນນີ້ອັນພັກທ່ຽງກິນເຂົ້າຊັ້ນບໍ່ນີ້ນະ? ໂດຍ. ຄຸ້ນໆ ເຈົ້າວ່າຢູ່ແຖວບ້ານດົງນີ້ບໍ່ຈັກແມ່ນບໍ່? ແມ່ນບໍ່? ບໍ່ ບໍ່. ເຈົ້າເປັນຄົນບ້ານນີ້ບໍ່? ຄົນບ້ານ ຄົນເມືອງມີ ຄົນເມືອງມີໄດ້ບໍ່? ນຶກວ່າບ້ານດົງມາແຕ່ເຊໂປນ ຄຸ້ນໆ ໄດ້ຊິເນາະ. ບໍ່ແມ່ນ. ເຈົ້າກໍເປັນຄົນບ້ານນີ້ເດ້ຄືກັນບໍ່ເອື້ອຍ? ບ້ານເຮົາຢູ່ບ້ານລົງນາງແກ້ວ ແຕ່ເອົາຜົວຢູ່ບ້ານນີ້. ຢູ່ເມືອງໃດເກາະ? ເມືອງນອງ ແຕ່ບ້ານນາລົງເກົ່າ. ບ້ານລົງເກົ່າ? ນາລົງເກົ່າ. ນາລົງເກົ່າ. ໂດຍ. ແຕ່ທາງເຮົາຂຶ້ນມາແຕ່ພຸ້ນເດ້ນີ້ເນາະ. ແມ່ນ. ເພາະເຮົາມາແຕ່ບ້ານດົງພຸ້ນເດ້ ມາແຕ່ພຸ້ນແຫຼະ. ບໍ່ໄດ້ມາແຕ່ເຫິງນີ້ເປັນປີແລ້ວ ມາແຕ່ເກົ່ານີ້ກໍເຫັນເຂົາເຈົ້າຂຸດມັນຫັ້ນແຫຼະ. ມາຮອບນີ້ກໍ ແຕ່ວ່າຍັງບໍ່ປານໃດເນາະ ມັນບໍ່ຄ່ອຍງາມປານໃດເນາະແຖວນີ້. ບໍ່ໄດ້ງາມ. ອັນວ່າເອົາແຮງນີ້ຫຼາຍຄົນຢູ່ບໍ່ ມາຊ່ອຍກັນ ຮອດບໍ່ 20? ບໍ່. ບໍ່ຮອດບໍ່? ປະມານເຈັດແປດຄົນນີ້ແຫຼະ. ເຈັດແປດຄົນ. ໂດຍ. ໂອ້ ສະແດງວ່າມັນນີ້ບໍ່ຫຼາຍປານໃດນີ້ເນາະ. ກໍຫຼາຍຢູ່ ສາມມື້ສີ່ມື້ນີ້ແລ້ວ ເຮັດຫັ້ນໃດ. ໂດຍ. ປາໂທ້ ຄົນບໍ່ຫຼາຍ. ບໍ່ຄືເຂດແຖວບ້ານສະແລວເນາະ ແຖວເມືອງ ແຖວບ້ານດົງ. ອັນນີ້ບໍ່ໄດ້ເອົາລົດໃຫຍ່ ເອົາລົດໄຖ. ເອົາລົດໄຖບໍ່? ໂດຍ. ອັນແຖວອັນນັ້ນທາງພຸ້ນເຂົາເຈົ້າເອົາແຮງກັນອີ່ຫຼໍເດ້ນັ້ນນະ. ຄົນຫຼາຍແຖວນັ້ນ. ອໍ ແຖວນີ້ເຂົາບໍ່ເອົາຫຼາຍ ສອງສາມເຮືອນນີ້ເຂົາເອົາ. ສອງສາມເຮືອນ. ໂດຍ. ເອົ້າ ມັນກໍບໍ່ແລ້ວງ່າຍແລ້ວນີ້ເນາະ. ກໍສອງສາມມື້ແຫຼະໝົດ. ກໍຊິໃຊ້ເວລາເນາະ ໜ້ອຍຄົນເນາະ. ເອົາຫຼາຍຄົນກໍບໍ່ມີອາຫານກິນ. ຄືວ່າໄດ້ຍາກແນວຢູ່ແນວກິນເນາະ ຄັນວ່າຫຼາຍຄົນກໍ ອາຫານການກິນ ເຂົ້ານ້ຳຊ້ຳປານີ້ ເຮົາຕ້ອງລ້ຽງເພິ່ນໄດ້ນີ້ເນາະ ແມ່ນບໍ່? ເຈົ້າຂອງນີ້ ເປັນພີ່ນ້ອງກັນບໍ່ ເຈົ້າກັບເພິ່ນ? ບໍ່ ຄົນຢູ່ບ້ານນີ້. ຄົນຢູ່ບ້ານຊື່ໆບໍ່? ໂດຍ. ແມ່ນ ໄປເຈົ້າແນ່ ເພິ່ນຫາລົງແນ່. ເຈົ້າກໍເປັນອັນນັ້ນບໍ່? ໂທດເດີ ກໍເປັນອັນຄົນລາວເທິງຄືກັນບໍ່? ແມ່ນ. ເປັນຄົນລາວເທິງ ແຕ່ວ່າເບິ່ງບັດໜ້າຕາລະຄື ເວົ້າໂທດນຳ ຄືບໍ່ແມ່ນເນາະ ຄ້າຍໆຄືຄົນຫວຽດຄົນຫຍັງແທ້ບໍ່? ລູກເຄິ່ງຫວຽດບໍ່? ບໍ່. ອໍ ພໍ່ແມ່ກໍເປັນລາວນີ້ແຫຼະເນາະ. ແຕ່ວ່າຄ້າຍໆຄືຄົນຫວຽດ ຄົນມາແຕ່ພຸ້ນ ໄປແນວຊາຍແດນພຸ້ນ. ທາງນີ້ນີ້ກໍຊິເວົ້າວ່າຄຸ້ນໆນີ້ ທີ່ເຂດນີ້ ບໍ່ຊຽງຊິເຂົ້າໄປຫານີ້ ອັນຫຍັງເກາະ ເຮືອນລາວຕິດກົກໝາກມີ້ນະ ທີ່ວ່າຜົວວ່າປະກັນແລ້ວວ່າກັບມາຫາກັນອີກນະ ຈັກແມ່ນຊື່ວ່າຫຍັງລະ. ຢູ່ໃສ? ນີ້ ຢູ່ເຮືອນພຸ້ນໝາກມີ້ ບ້ານໝາກມີ້ຊຸມເຮົາມາ ຄືວ່າເຮັດເຮືອນໃຫ້ກ່ອນໜ້ານີ້ໄດ໋. ຈັກຊື່ຫຍັງນະ ບໍ່ຈັນເຄີຍຖ່າຍນະ. ກ່ອນຊິຮອດໂຮງຮຽນຫັ້ນນະ ຕິດກົກໝາກມີ້ນະ. ຊື່ກອງບໍ່ ຜົວລາວນະ ຊື່ຫຍັງ? ຊື່ສັງລະ? ຊ່ວຍດົງມາຢູ່ ອາກີລະ ອາກີຊອນ. ຊື່ສອນບໍ່? ຜົວຊື່ສອນ. ໂອ້ ແມ່ນແລ້ວ ແມ່ນແລ້ວ ຜົວຊື່ສອນ. ແຕ່ວ່າຜິດກັນແລ້ວ ປະກັນແລ້ວ ເມຍນະເມືອພຸ້ນ. ມາແລ້ວ ຢູ່ນີ້ແຫຼະ. ມາແລ້ວບໍ່? ຢູ່ນີ້ກໍເອົາສອງສາມມື້ແລ້ວກໍ ຫາກໍມານີ້ບໍ່? ເອົາຄືນແລ້ວ ເອົາຄືນແລ້ວເນາະ ຮັກແພງກັນຄືເກົ່າເລີຍ. ໂອ້ຍ ປະກັນຊົ່ວຄາວນີ້ແຫຼະເພິ່ນຮ້ອງເນາະ. ຍາມຄິດຮອດແລ້ວກໍມາຫາກັນເນາະ. ແມ່ນ. ກຸຊອນຄື ກຸຊອນຄືນະ ຊ່ວຍເຫຼືອ. ແມ່ນ ເຮົາເຄີຍຊື້ສັງກະສີຊື້ຫຍັງໃຫ້ຢູ່. ອັນມາລະມາແລ້ວ ພໍດີລາວຊິເຂົ້າໄປຢ້ຽມຢາມເບິ່ງກ່ອນ. ແຕ່ວ່າເຈົ້າບັດຄ້າຍກັນເດ້ກັບເມຍລາວ. ຈຶ່ງຣຽງກັນຄື ໂອ້ ເນາະ. ເອົາ ແລະ ພີ່ນ້ອງ ຍັງຄືມາແດດແທ້ນີ້. ໂອ້ ດີເດາະອັນນີ້ເນາະ. ເຈົ້າຢູ່ກັບໃຜກໍ ໄດ້ຜົວແລ້ວບໍ່? ໄດ້ ມີຄອບຄົວແລ້ວ? ໄດ້ແລ້ວ. ໄດ້ລູກນຳກັນຈັກຄົນນະ? ລູກໂຕໜຶ່ງ. ລູກໂຕໜຶ່ງ. ຄົນ. ໂອ້ຍ ຊ່າງວ່າແລ້ວ ວ່າລູກກໍລູກໂຕໜຶ່ງ ລູກຄົນໜຶ່ງເນາະ. ໃຫຍ່ແລ້ວບໍ່ລູກເຈົ້າ? ນ້ອຍ. ຍັງນ້ອຍຢູ່. ຢູ່ນຳໃຜສະລູກຕອນນີ້ນະ? ຢູ່ນຳພໍ່. ອໍ ຢູ່ນຳພໍ່ ຫຼືຢູ່ນຳຜົວນີ້ບໍ່? ແມ່ນ. ພໍ່ເຖົ້າບໍ່ ຫຼືວ່າອັນນີ້? ຢູ່ນຳຜົວ. ຢູ່ນຳຜົວເນາະ. ໂດຍ. ຜົວນະເອົາລູກຢູ່ບ້ານ. ແມ່ນ. ເມຍນະມາເຮັດວຽກ. ຜົວຍ່າງບໍ່ໄດ້ ເຈັບຂາເຈັບແຂນ. ເອົ້າ ເປັນຫຍັງຫັ້ນນະ? ເຈັບອັນນີ້ ຍ່າງບໍ່ໄດ້ເລີຍ ໄປບໍ່ໄດ້. ເອົ້າ ຢູ່ເຮືອນຕະຫຼອດ. ແມ່ນວ່າເປັນເປ້ຍເປັນຫຍັງແບບນີ້ບໍ່? ເປັນແຕ່ເຫິງນະບໍ່ນະ? ປະມານແຕ່ເດືອນ 2 ໃນເດືອນ 3 ເດືອນ 3 ແລ້ວ. ເປັນ ທີ່ຜ່ານມານີ້ບໍ່? ເປັນຫາທີ່ຜ່ານມານີ້ບໍ່ເອີຍ? ເດືອນ 2 ປີນີ້ແຫຼະ. ເດືອນ 2 ປີນີ້ກໍຫາ ກໍເດີປະມານເດືອນປາຍເນາະ. ອໍ ເພາະວ່າດຽວນີ້ເດືອນ 3 ເດ້. ລາວໄປກິນຫຍັງຜິດ ລາວຄືວ່າຍ່າງບໍ່ໄດ້ ເປັນກ່ຽວກັບຫຍັງຫັ້ນນະ? ເຈັບກະປາຕົວເປັນຈານ. ບໍ່ໄດ້ໄປຫາໝໍຈັກເທື່ອບໍ່ຊະ? ໃຫ້ໝໍເປົ່າ. ໝໍເປົ່າ ໄຄຂຶ້ນຢູ່ບໍ່? ກໍ ເປົ່າກໍຊັກມັນບໍ່ດີ. ເຮົາກໍມີ. ເອົາ ລູກເຈົ້າຫັ້ນບໍ່? ອໍ ອັນລູກໃພ້ນີ້ເນາະ. ລູກໃພ້ນີ້ຍ່າເນາະ. ເປັນແມ່ຍ່າເນາະ. ຊັກຫຍັງກໍຄືເກົ່າຢູ່. ມັນບໍ່ດີ. ບໍ່ ຄັນວ່າເປັນມາແຕ່ອັນນັ້ນ ຍັງວ່າຫາກະເປັນນີ້ເນາະ. ເຄີຍໄປຫາໝໍຫຍັງລະບໍ່? ສະໄປກວດໄປຫຍັງເບິ່ງລະບໍ່? ໄປກວດຢູ່ເຊໂປນກໍສອງສາມເທື່ອແລ້ວໄປ. ໄປເຊໂປນມາແລ້ວສອງສາມເທື່ອ. ຫາໝໍກໍບໍ່ມີເງິນ. ອັນຄລີນິກລາວຫວຽດນີ້ແຫຼະ ເຂົາເຈົ້າຮັກສາດີຢູ່ເດ້ ກ່ຽວກັບໂລກເອັນໂລກຫຍັງ ຫາຍເຊົາຢູ່ເດ້ ແຕ່ວ່າຖືກຕ້ອງ. ຢາຫວຽດນະ. ລາວຫວຽດນະ ຢູ່ເຊໂປນນະ ລອງໄປເບິ່ງ. ນະກັນນັ້ນລະ ເຊໂປນ ຢວນ ໝ່ອງຕິດຕະຫຼາດນັ້ນເດ້. ໝ່ອງຕິດຕະຫຼາດຫັ້ນເດ້. ເມີນລາວຫວຽດນາມຍັງ. ເພິ່ນລາວຫວຽດນາມ ເຂົາເຈົ້າຮັກສາດີຢູ່ ຢູ່ຫັ້ນນະ. ແຕ່ວ່າລາຄາກະ ຄືວ່າລາຄາຢາກສູງ. ສູງ ກວດນັ້ນກະ 400,000 ເລີຍ. 800,000 ໄດ໋. ແພງຢູ່ ຢູ່ຫັ້ນນະ. ເນາະ ເອົາ ກໍເລີຍມາເຮັດວຽກນຳກັນກັບທາງແມ່ຍ່າເນາະ. ລູກນະເອົາ ຜົວນະເອົາຢູ່ເຮືອນ. ຍັງຢູ່ນຳແມ່ຍ່າຢູ່ບໍ່? ນຳຢູ່ບໍ່ເຈົ້າກະ? ອັນເຂົ້ານ້ຳໄດ້ສະ ພາກັນເຮັດກິນໄດ້ ເຮັດໄຮ່ເຮັດຫຍັງນີ້ບໍ່ເຈົ້າ? ເຮັດໄຮ່ເຮັດນາ ເຮັດໄຮ່ເຮັດນາ. ເອົາ ຢູ່ພີ້ເຮັດນາໄດ້ຢູ່ບໍ່? ໄດ້. ໂອ້ ດີເດ້ນີ້ເນາະ. ອໍ ກຸ້ມຢູ່ດອກເນາະ ກຸ້ມປີກຸ້ມຫຍັງຢູ່ບໍ່? ເຂົ້ານ້ຳພໍຢູ່ພໍກິນຢູ່ບໍ່? ບໍ່ກຸ້ມ. ຮະ? ບໍ່ຫຼາຍ. ບໍ່ຫຼາຍ. ນາບໍ່ຫຼາຍ ບໍ່ກຸ້ມ. ອັນທາງເຈົ້າເດ້ຊະ ຢູ່ກັບໃຜ ກັບຄອບຄົວບໍ່ເຈົ້າ? ໂດຍ. ມາເອົາຜົວຢູ່ພີ້ເນາະ. ແມ່ນ. ສ້າງຄອບຄົວຢູ່ພີ້ ຈັກປີແລ້ວນີ້ເນາະ? ຍັງບໍ່ຮອດປີ ຫາກະເອົາເດືອນ 12 ນີ້. ຫາກະຜູກແຂນນີ້ບໍ່? ຫາກະເອົານີ້ບໍ່? ໂດຍ. ໂອ້ ຫາກະຍ້າຍມາຢູ່ນີ້ ອັນນີ້ເນາະ. ເລີ່ມມາສ້າງຄອບຄົວຢູ່ພີ້ເນາະ. ໂດຍ. ຍັງບໍ່ທັນໄດ້ລູກລະຫວາ? ຍັງບໍ່ໄດ້ ຫາກະເອົາເນາະ. ຢູ່ກັບຜົວນີ້ຍັງບໍ່ໄດ້ ແຕ່ວ່າ ແຕ່ກີ້ຂ້ອຍເອົາຜົວແລ້ວໄດ້ລູກສອງຄົນ ນີ້ຂ້ອຍເປັນແມ່ຮ້າງກໍເລີຍເອົາຜົວຢູ່ນີ້ອີກ. ອໍ ແຕ່ກ່ອນນີ້ເຈົ້າເຄີຍມີຄອບຄົວແລ້ວ? ໂດຍ. ເຄີຍມີລູກແລ້ວບໍ່? ລູກສອງຄົນ. ລູກສອງຄົນແລ້ວ. ໂດຍ. ອໍ ປະກັນ. ປະກັນແລ້ວ ບັດນີ້ມາເອົາຜົວທີສອງມາຢູ່ພີ້ເນາະ. ໂດຍ. ຍັງບໍ່ທັນໄດ້ລູກທາງນີ້ເນາະ. ແມ່ນ. ອັນລູກເດ້ຊະ ກໍຢູ່ພຸ້ນບໍ່ ຫຼືວ່າມາຢູ່ນຳກັນ? ລູກນັ້ນຜູ້ຊາຍຢູ່ກັບຜົວ ຜູ້ຍິງຢູ່ກັບຂ້ອຍ. ຢູ່ນຳຄົນລະຄົນເນາະ ແບ່ງກັນ. ໂດຍ. ແຍກຍ້າຍເນາະ ມາສ້າງຄອບຄົວໃໝ່ຢູ່ພີ້. ບ້ານຫຍັງເກາະ ເຈົ້າເວົ້າກີ້ນີ້ ບ້ານເຈົ້າຢູ່ພຸ້ນນະ? ບ້ານແມ່ຂ້ອຍນະ. ບໍ່ ບ້ານເຈົ້າເອງຫັ້ນໃດ? ຕອນຂ້ອຍເອົາຜົວ. ບໍ່ ບ້ານເກີດເຈົ້າຫັ້ນແຫຼະ. ບ້ານເກີດກະບ້ານນາຫຼົງເກົ່າ. ບ້ານນາຫຼົງເກົ່າເນາະ. ໂດຍ. ເອົາ ອັນນັ້ນພີ່ນ້ອງເອີຍ ກໍເອົາລູກນະມາຢູ່ພີ້ເນາະ ຢູ່ນຳກັນພີ້. ຈັກປີແລ້ວເຈົ້າ? ໂທດເດີ. ຂ້ອຍນີ້ 21 ປີ. 21 ປີ. ປ້າ ເອົາຜົວແຕ່ຈັກປີນີ້? 16 ປີ. ເອົາຜົວແຕ່ 16 ປີ. ໂດຍ. ກັບອັນຄົນແລກຫັ້ນແຫຼະເນາະ. ແມ່ນ. ໂອ້ ບັດນີ້ຢູ່ນຳກັນໄດ້ຈັກປີຊະຜູ້ນັ້ນນະ? 5 ປີ. ຢູ່ນຳກັນໄດ້ 5 ປີ 5 ປີ ແມ່ນແລ້ວເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ລູກກະໃຫຍ່ແລ້ວ ຈັກຂວບເບິດແລ້ວເນາະ. ລູກຂ້ອຍນັ້ນ ອ້າຍນັ້ນ 5 ປີ. ລູກຜູ້ກົກ 5 ປີ. ແມ່ນ. ຜູ້ທີສອງໄດ້ຊະ? 4 ປີນີ້ແລ້ວ. 4 ປີ. ຜູ້ຍິງອັນນີ້ເນາະ. ແມ່ນ. ເປັນຮ້າງມາໄດ້ຈັກປີກໍເຈົ້າ? ບໍ່ຮອດປີ. ບໍ່ຮອດປີຊ້ຳ. ຂ້ອຍມາແຕ່ບ້ານຜົວຂ້ອຍ ເດືອນ 3 ປີກາຍນີ້. ມາແລ້ວກະຄົບກັນຢູ່ພີ້ບໍ່ ຫຼືຄືຢູ່ພຸ້ນ ແລ້ວກະມາເອົາກັນຢູ່ພີ້ບັດນີ້ບໍ່? ຂ້ອຍປະກັນກັບຜົວຂ້ອຍ ຂ້ອຍໄປເຮັດວຽກຢູ່ວຽງຈັນ. ອໍ ເຄີຍໄປເຮັດງານຢູ່ວຽງຈັນນຳແດ່. ໂດຍ. ຢູ່ 4 ເດືອນ. ຢູ່ວຽງຈັນຫັ້ນໃດ? ຂ້ອຍມາແຕ່ວຽງຈັນເອົາຜົວ. ໄປເຮັດງານຫຍັງຢູ່ວຽງຈັນຢູ່ພຸ້ນ? ເປັນແມ່ບ້ານ. ເປັນແມ່ບ້ານ. ໂດຍ. ເດືອນເທົ່າໃດນະເຈົ້າ ແມ່ບ້ານ? 3 ລ້ານ 5. ເດືອນລະ 3 ລ້ານ 5. ໂດຍ. ທີ່ໃຊ້ ເຕີມຢູ່ໃຊ້. ມາແລ້ວກໍພໍດີ ມາພີ້ກໍແມ່ນເອົາຜົວເລີຍເນາະ. ໂອ້ ກໍຖືວ່າໄປເຮັດວຽກເຮັດງານຫຼາຍໝ່ອງຫຼາຍບ່ອນຢູ່ເຈົ້າກໍເນາະ ມີປະສົບການ. ໂດຍ. ອັນນີ້ເອົາຜົວໃໝ່ນີ້ຜູກຄໍຕໍ່ແຂນກິນດອງກັນຮຽບຮ້ອຍແລ້ວບໍ່? ໂດຍ ຮຽບຮ້ອຍ. ໂອ້ ໂດຍ ອັນ ໂທດເດີ ອັນ ຢູ່ພີ້ນີ້ຍັງບໍ່ເຄີຍຖາມຈັກເທື່ອ ແບບວ່າເປັນຮ້າງໝ້າຍຊີ້ນີ້ ຄ່າດອງເທົ່າໃດນີ້ນະ? ຄ່າສິນສອດນະ? ຂ້ອຍນີ້ຄ່າດອງຂ້ອຍບໍ່ຫຼາຍ. ເທົ່າໃດຄືວ່າບໍ່ຫຼາຍ? 17 ລ້ານຂ້ອຍບອກນະ ແຕ່ວ່າເຂົາບໍ່ຈ່າຍຄົບ. 17 ລ້ານເນາະ. ເຂົາຍັງຕິດໜີ້ຢູ່. ມີຫຍັງແດ່ເນາະ? ມີງົວ. ງົວໂຕໜຶ່ງເນາະ ແຕ່ວ່າງົວນີ້ຕ້ອງເອົາໃຫ້ເຈົ້າຢູ່ແລ້ວເນາະ. ໂດຍ. ງົວນີ້ຕ້ອງເອົາມາກິນຜູກແຂນເນາະ. ເງິນ 17 ລ້ານນີ້ບໍ່ໄດ້ຍື່ນເບິດເນາະ? ແມ່ນ. ເອົາ ຍື່ນເທົ່າໃດເກາະເງິນ? 11 ລ້ານ. ຍື່ນ 11 ລ້ານ. ໂດຍ. ຍັງຄ້າງໄວ້ຢູ່ເນາະ. ມີສ່ຳນີ້ບໍ່ ເງິນ 17 ລ້ານກັບງົວນີ້ບໍ່? ກໍມີໝູມີໄກ່ແດ່ເອົາໄປກິນ. ໝູສີ່ບໍ່ ຈັກໂຕ? ສາມໂຕ. ໂອ້ ສ່ວນຫຼາຍກໍສາມຫຼືສີ່ນີ້ແຫຼະເນາະ. ໄກ່ແປດໂຕ. ໄກ່ແປດໂຕ. ແລ້ວກໍງົວໂຕໜຶ່ງ. ເງິນ 17 ລ້ານເນາະ. ໂດຍ. ແລ້ວກໍງົວໂຕໜຶ່ງ ໝູສາມ ໄກ່ແປດ. ແມ່ນ. ແຕ່ວ່າເງິນນີ້ຈ່າຍ ມັນມອບກ່ອນນີ້ 11 ລ້ານ ຍັງຄ້າງໄວ້ຢູ່. ໂດຍ. ຜູ້ອື່ນເຂົາເອົາຫຼາຍຢູ່ ແຕ່ຂ້ອຍເປັນແມ່ຮ້າງ ຂ້ອຍກໍເລີຍບໍ່ເອົາຫຼາຍ. ເອີ ວ່າເນາະ. ຕອນເປັນສາວກໍຄ່າດອງບໍ່ຫຼາຍ. ແຕ່ກີ້ເນາະ ຂ້ອຍເອົາຜົວນະ ຄ່າດອງ 2 ລ້ານ. ບໍ່? ແມ່ນ. ຄ່າດອງ 2 ລ້ານ. ແຕ່ນີ້ເປັນແມ່ຮ້າງເອົາ 17. ເປັນແມ່ຮ້າງອະ 17 ລ້ານເນາະ. ດຽວນີ້ເຂົາເອົາຫຼາຍແລ້ວເດ້. ນີ້ແບບວ່າເຂົາປູກມັນແດ່ ແຕ່ກີ້ບໍ່ໄດ້ປູກມັນ ບໍ່ມີເງິນ. ບໍ່ມີເງິນແຕ່ງເນາະ. ໂດຍ. ໂດຍ ໂດຍ. ດຽວນີ້ຄົນອື່ນເຂົາກໍເອົາຫຼາຍເດ້ ຮອດ 30 ຄ່າດອງ. ຄ່າດອງ. ແມ່ນ. ແບບຄົນເປັນແມ່ຮ້າງນີ້ບໍ່? ບໍ່. ແບບເປັນສາວໂສດສາວຫຍັງແບບນີ້ບໍ່? ແມ່ນ. ເປັນບາງຄົນ. ເປັນບາງຄົນເນາະ. ບາງຄົນກໍເອົາຫຼາຍ ບາງຄົນກໍເອົາບໍ່ຫຼາຍ ແບບນີ້ນະ. ບາງຄົນ 5 ລ້ານກໍມີ. ເອີ ແມ່ນແລ້ວ ດີແລ້ວ. ບາງຄົນຜູ້ໃດລວຍກໍຮອດ 30 30 27 ສ່ຳນີ້ແຫຼະເຂົາເອົາ. ພາະເຈົ້າຄິດຖືກແລ້ວ ຄັນເອົາແພງແລ້ວມັນຊິບໍ່ມີຄົນເອົາ. ໂອ້ ຄັນວ່າມີຄຳນີ້ຍັງແພງ. ໂອ້ 50 ປາຍລ້ານພຸ້ນ ຄຳບາດໜຶ່ງກະ. ຄົນລາວເທິງເຂົາບໍ່ເອົາຄຳ. ເອີ ແຕ່ວ່າແມ່ນເນາະ ຢູ່ພີ້ບໍ່ເອົາເນາະ. ແມ່ນ. ເອົາແຕ່ພວກນີ້ຢູ່ໃນກິນເນາະ ເອົາງົວເອົາຫຍັງ. ບໍ່ເຄີຍເອົາຄຳ. ບໍ່ຄືຄົນລາວເດ້. ເອົາແຕ່ເງິນ. ເອົາ ດີແລ້ວເນາະ ເອົາແຕ່ເງິນ ເອົາແຕ່ແນວຢູ່ແນວກິນເນາະ ຊ່ອຍກັນ. ແມ່ນ. ໂອ້ ອັນນີ້ເຈົ້າມາເຮັດວຽກນີ້ກໍມາກັບຜົວບໍ່? ໄປເຮັດວຽກ. ບໍ່ ນີ້ລະຢູ່ມັນ ຄົນມັນນີ້. ລູກເດ້ໃສ ຢູ່ໃສ? ລູກຢູ່ເຮືອນ. ຢູ່ເຮືອນເນາະ. ໂດຍ. ເອີ ໂຕນີ້ກໍຍັງມາຢູ່ລະ ຢູ່ນຳເປັນຄອບຄົວເຮືອນດຽວເລີຍບໍ່ ຫຼືມາຢູ່ນຳຍ່າເຈົ້າກະ? ຢູ່ນຳຍ່າ. ຢູ່ນຳປູ່ຍ່າເນາະ. ແມ່ນ. ໂອ້ ໂອ້ ເພິ່ນຊິຫາເງິນເຮັດເຮືອນນະ ແຍກເຮືອນຕ່າງອີກເດ້ນີ້ເນາະ. ຫຼືວ່າຢູ່ນຳປູ່ຍ່າເລີຍ? ແຍກ ແຕ່ຍັງບໍ່ມີເງິນ. ແບບວ່ານ້ອງຂອງຜົວຂ້ອຍກໍຍັງນ້ອຍເດ້. ເພາະວ່າ ຖ້ານ້ອງເອົາເມຍກ່ອນ ຈັ່ງແຍກກັນ. ມັນບໍ່ມີຄົນດູແລເບິ່ງໄດ້ເນາະ. ແມ່ນ. ເອີ ເອົາໆ ພີ່ນ້ອງເອີຍ ນີ້ແຫຼະເນາະ ເອົາ ແວະຖາມໄຖ່ຖາມຂ່າວໆນຳກັນ. ມີແຕ່ຈັ່ງໃດ ໄປຊຽງ ມີແຕ່ອັນຖົງຍັງຊີບຫັ້ນແຫຼະ ດຽວຊິມາຝາກມາຕ້ອນເນາະ. ອັນວ່າອັນລູກໃພ້ກັບແມ່ຍ່ານີ້ຢູ່ນຳກັນບໍ່? ໂດຍ. ຢູ່ນຳກັນຈັກຄົນລວມເບິດເລີຍນະ? ແປດ. ບໍ່ເອື້ອຍ. ແປດຄົນ ເຮົາກັບຜົວກໍເສຍແລ້ວ. ອໍ ເປັນແມ່ຮ້າງ ແມ່ໝ້າຍອີກເນາະ. ເອີ ແຕ່ວ່າຢູ່ນຳກັນນະແປດຄົນເນາະ. ທາງອັນເຈົ້າເດ້ຊະ ຢູ່ນຳກັນຈັກຄົນເຈົ້າ? ແປດຄົນຄືກັນ. ແປດຄົນຄືກັນ. ໂດຍ ໂດຍ. ເອົາ ຊະເນາະ ອັນ ດຽວຍ່າງໄປລົດເຮົາກໍໄດ້ ດຽວໄປເອົາອັນຖົງຍັງຊີບ ເອົາມາໄວ້ ເຂົ້າກັບອັນນີ້ພີ່ນ້ອງເອີຍ ພໍໄດ້ກິນ ພໍໄດ້ມາເນາະ. ປາໂທ້ເນາະ ນີ້ກໍຕົກນ້ຳກິນໄດ້ເນາະ. ແມ່ນ. ອັນນີ້ເກັບໄວ້ເດີນີ້ ຈັກໜ່ອຍອັນອາຈໍເຮັດຮຽບຮ້ອຍແລ້ວ ເດີມມາບໄດ້ຫະ. ບໍ່ຢາກກິນໃຫ້ມາກິນເລີຍ. ເອີ ບໍ່ກິນແລ້ວ. ກິນອີ່ມແລ້ວ. ອີ່ມແລ້ວນະເນາະ. ໂດຍ. ເອີ ນີ້ໄດ້ເນາະຊະ ໄປຍ່າງໄປເອົານຳເຮົາຢູ່ລົດນັ້ນກໍໄດ້. ໂອ້ ແດດແຮງຢູ່ດອກເນາະ. ໄປລູກໃພ້ ໃຫ້ແມ່ຍ່ານັ່ງນີ້ກໍໄດ້ ໄປນຳກັນສອງຄົນຫັ້ນລະເຈົ້າ. ໂທ້ ໂພດອີ່ດອກນີ້ເນາະ. ເອີ ໄປຍ່າງໄປພຸ້ນລະ. ບໍ່ໄດ້ມາແຕ່ເຫິງແຫຼະ ມາກໍມີແຕ່ຮອດແຕ່ບ້ານປາເຊຍຫັ້ນ ບໍ່ໄດ້ເຂົ້າມາຮອດພີ້ ເພາະວ່າມາຫັ້ນມັນຄວັນແຮງນີ້ເນາະ. ເບິ່ງເດີ ເອົາຊິນີ້ ອ່ະ ຢູ່ນີ້ລະ ເປັນເຂົ້າ ເຮົາເຮັດເປັນຖົງ ເພາະວ່າເອົາໄວ້ແຈກຈ່າຍຫຼາຍຄົນແດ່ຫັ້ນນະ. ບາງເທື່ອ ອັນນີ້ ໂອເຄ ຊື່ຫຍັງເກາະ? ເຮົາລືມຖາມແຕ່ເຈົ້າ ຊື່ແນວໃດເກາະ? ຂ້ອຍຊື່ເວນ. ຮະ? ຊື່ອາເວນ. ອາເວນ. ໂດຍ. ອໍ ໂດຍ ອ່ະ ອັນນ່າ ເຂົ້າແປດຄົນບໍ່ ຢູ່ນຳກັນນະ? ໂດຍ. ໃຫ້ສອງຖົງເລີຍກໍໄດ້ ອ່ະ ເດີ. ໂດຍ ຂອບໃຈຫຼາຍໆ. ໂດຍ ແລ້ວກໍທາງລູກໃພ້ບາດນີ້ ແລ້ວກໍສອງຖົງຄືກັນເດີ. ຄືວ່າອັນນີ້ຢູ່ ປົກກະຕິນີ້ມັນຊິມີຫຍັງຢູ່ ເອີ ມີ ແຕ່ວ່າມີເກືອ ປາແດກ ແປ້ງນົວນີ້ມັນບໍ່ມີ. ປົກກະຕິນີ້ຊິມີ ແຕ່ລອບນີ້ບໍ່ມີ. ໂດຍ. ໂດຍ ເອົາ ເອົາໄດ້ເດີ. ໂດຍ. ສູ້ໆເນາະ. ພີ່ນ້ອງເອີຍ ເອົາໄວ້ໜຶ້ງ ໄດ້ອີກດອກສອງສາມຄາບ ມື້ໜຶ່ງພຸ້ນແຫຼະ. ເອົາ ແບ່ງປັນນ້ຳຈິດນ້ຳໃຈລະຫວ່າງທາງພີ່ນ້ອງເນາະ. ສູ້ວຽກສູ້ງານ ອົດທົນກັບແດດ ແຕ່ລະຄູ່ແຕ່ລະຄົນກໍ ໂອ້ຍ ເມື່ອຍແລ້ວພີ່ນ້ອງເອີຍເນາະ. ໄປ ບັດນີ້ເນາະ ເດີນທາງໄປຕໍ່ກ່ອນພີ່ນ້ອງເອີຍ. ພູດຄຸຍນຳກັນ ຮູ້ຈັກນຳກັນເນາະ. ເອົາ ຄລິບນີ້ກໍຊິໄດ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ເພາະວ່າແດດມັນຮ້ອນແຮງເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີ.